ສຶກສາບົດວິເຄາະຂ່າວ ສາຍສົ່ງໄຟຟ້າຂ້າມຊາດ ເຊື່ອມສານສາຍພັນໃໝ່ຄູ່ເຮື່ອມຊະຕາກຳຈີນອາຊຽນ ແລະ ສາຍສົ່ງໄຟຟ້າເສັ້ນໜຶ່ງຈະເຊື່ອມຕໍ່ຫຍັງໄດ້? ກອງປະຊຸມສຸດຍອດອາຊີຕາເວັນອອກຄັ້ງທີ 7 ທີ່ຈັດຢູ່ແຂວງຟູຈຽນຂອງຈີນເມື່ອບໍ່ດົນມານີ້ ໄດ້ໃຫ້ຄຳຕອບທາງດ້ານພະລັງງານສະອາດ ຄື ໜຶ່ງ ຈີນ ແລະ ອາຊຽນໄດ້ສ້າງສາຍສົ່ງໄຟຟ້າເຊື່ອມຕໍ່ກັນຂະໜາດ 110 ກິໂລໂວນຂຶ້ນໄປ 16 ສາຍ. ສອງ ສອງຝ່າຍດຳເນີນການຄ້າຂາຍພະລັງໄຟຟ້າ ແລະ ໃຫ້ການຊ່ວຍເຫຼືອກັນດ້ານພະລັງໄຟຟ້າຂ້າມຊາດ ລື່ນກາຍ 75 ຕື້ກິໂລວັດໂມງ, ເຊິ່ງໃນນັ້ນໄຟຟ້າສີຂຽວໄດ້ກວມເອົາ 90 ເປີເຊັນ. ຕົວເລກຂໍ້ມູນດັ່ງກ່າວໄດ້ສະແດງໃຫ້ເຫັນວ່າ ການຮ່ວມມືສີຂຽວໃນພາກພື້ນລະຫວ່າງຈີນອາຊຽນ ໄດ້ເຊື່ອມໂຍງເຂົ້າກັນຢ່າງເລິກເຊິ່ງ ແລະ ໄດ້ເຊື່ອມສານສາຍພັນໃໝ່ຄູ່ຮ່ວມຊະຕາກຳຈີນອາຊຽນ. ການເຊື່ອມຕໍ່ລະບົບໄຟຟ້າເຂົ້າກັນຢ່າງເລິກເຊິ່ງ ໄດ້ເປັນການສ້າງສິ່ງກຳບັງອັນແໜ້ນໜາໃຫ້ແກ່ຄວາມປອດໄພດ້ານພະລັງງານໃນພາກພື້ນ. ຈັ່ງວ່າການເຕີບໂຕດ້ານເສດຖະກິດຂອງພາກພື້ນອາຊຽນໄດ້ນຳໜ້າໂລກ, ຄວາມຕ້ອງການຕໍ່ພະລັງງານໄດ້ເພີ່ມຂຶ້ນ 3 ເປີເຊັນຕໍ່ປີ, ຄວາມຕ້ອງການຕໍ່ພະລັງໄຟຟ້າຍິ່ງເພີ່ມຂຶ້ນ 4 ເປີເຊັນຕໍ່ປີ. ການຂາດເຂີນພະລັງງານກັບຄວາມກົດດັນດ້ານການຫັນປ່ຽນຮູບແບບການພັດທະນາໄດ້ປາກົດຕົວຂຶ້ນພ້ອມກັນ. ຂະນະທີ່ຈີນໄດ້ສະສົມບົດຮຽນເປັນຢ່າງດີໃນການພັດທະນາພະລັງງານທີ່ໝູນວຽນໄດ້ ແລະ ເຕັກໂນໂລຊີເຄືອຂ່າຍໄຟຟ້າ, ສອງຝ່າຍມີຊັບພະຍາກອນທີ່ອຸດົມສົມບູນ ແລະ ມີລັກສະນະຕາບຈູນກັນໄດ້ເປັນເງື່ອນໄຂທີ່ດີໃນການສ້າງໂຄງການເຊື່ອມຕໍ່ກັນ. ແຕ່ໂຄງການເຂື່ອນໄຟຟ້າເລກ 01 ຢູ່ສາຍນ້ຳທາຂອງລາວ ທີ່ສົ່ງໄຟຟ້າສູ່ແຂວງຢຸນນານຂອງຈີນ ຮອດໂຄງການເຊື່ອມຕໍ່ຕາຂ່າຍໄຟຟ້າ 500 ກິໂລໂວນຈີນ-ລາວ. ເມື່ອໂຄງການນີ້ສ້າງສຳເລັດແລ້ວ, ຈະມີຄວາມສາມາດສົ່ງໄຟຟ້າ 1.5 ລ້ານກິໂລວັດ. ການເຊື່ອມຈອດແບບນີ້ໄດ້ທຳລາຍສິ່ງຈຳກັດທາງພູມິສາດທີ່ມີຕໍ່ພະລັງງານ ແລະ ຊັບພະຍາກອນ, ເຮັດໃຫ້ໄຟຟ້າທີ່ສະອາດ ເຊັ່ນ ໄຟຟ້ານ້ຳຕົກຂອງລາວ ແລະ ໄຟຟ້າແສງຕາເວັນຂອງອາຊຽນ ສາມາດໄດ້ຮັບການຈັດສັນຢ່າງມີປະສິດທິພາບສູງ, ສາມາດແກ້ໄຂບັນຫາການຂາດເຂີນໄຟຟ້າຂອງບາງປະເທດ, ເຮັດໃຫ້ເຂດພະລັງງານເຫຼືອເຟືອ ສາມາດຫັນປ່ຽນຄວາມສາມາດການຜະລິດສີຂຽວມາເປັນພະລັງຊຸກດັນການພັດທະນາ. ການຄ້າຂາຍໄຟຟ້າສີຂຽວໄດ້ຮັບການພັດທະນາຢ່າງຄຶກຄື້ນ, ສະແດງໃຫ້ເຫັນວ່າຄວາມຮັບຮູ້ທີ່ເປັນເອກະພາບກັນລະຫວ່າງສອງຝ່າຍ ດ້ານການຫັນປ່ຽນຮູບແບບການພັດທະນາ ໄດ້ມີຄວາມສອດຄ່ອງກັນຢ່າງເລິກເຊິ່ງ. ຕົວເລກຂໍ້ມູນຈາກສຳນັກງານພະລັງງານໝູນວຽນສາກົນສະແດງໃຫ້ເຫັນວ່າ ພະລັງງານໝູນວຽນຂອງອາຊຽນໃນປີ 2024 ໄດ້ເພີ່ມຂຶ້ນ 1.5 ເທື່ອ ເມື່ອທຽບໃສ່ປີ 2019. ການພັດທະນາແບບກ້າວກະໂດດແບບນີ້ແມ່ນປາສະຈາກການຊ່ວຍເຫຼືອດ້ານເຕັກໂນໂລຊີ ແລະ ບົດຮຽນຈາກຈີນບໍ່ໄດ້. ໂຄງການໄຟຟ້າພະລັງງານລົມເທິງທະເລບິງໄດຂອງຫວຽດນາມ ແຕ່ລະປີສາມາດຊ່ວຍຫຼຸດການລະບາຍກາບອນໄດອອກໄຊໄດ້ເຖິງ 26,200 ໂຕນ. ໂຄງການຜະລິດໄຟຟ້າດ້ວຍຂີ້ເຫຍື້ອຂອງມາເລເຊຍແຕ່ລະປີ ສາມາດປະຢັດຖ່ານຫີນມາດຕະຖານໄດ້ປະມານ 140,000 ໂຕນ. ໂຄງການເຊື່ອມໂຍງພະລັງງານລົມ, ພະລັງງານແສງອາທິດ ແລະ ພະລັງງານນ້ຳຕົກຂອງລາວ ສາມາດຜະລິດໄຟຟ້າໄດ້ດີ, ທັງອະນຸລັກສິ່ງແວດລ້ອມທຳມະຊາດ. ໂຄງການຮ່ວມມືເຫຼົ່ານີ້ໄດ້ສະແດງໃຫ້ເຫັນເຖິງຜົນງານທີ່ໄດ້ຮັບຈາກການປະຕິບັດຕົວຈິງດ້ານການພັດທະນາສີຂຽວ. ການຍົກລະດັບການຮ່ວມມືດ້ານພະລັງງານ ໄດ້ສ້າງຂົວສານສາຍໃຈໃຫ້ແກ່ການສ້າງປະຊາຄົມຮ່ວມຊະຕາກຳໃນພາກພື້ນ. ການຮ່ວມມືດ້ານພະລັງໄຟຟ້າລະຫວ່າງຈີນ ແລະ ອາຊຽນ ໄດ້ກ້າວຂຶ້ນກາຍຂອບເຂດການກໍ່ສ້າງພື້ນຖານໂຄງລ່າງແຕ່ດົນແລ້ວ ແລະ ກໍ່ຕົວເປັນຮູບແບບພະຫຸພາຄີ ຫຼື ແບບຫຼາຍຝ່າຍ ທີ່ມີການແບ່ງປັນເຕັກໂນໂລຊີຮ່ວມກັນ, ອົບຮົມສ້າງຜູ້ມີຄວາມຮູ້ຄວາມສາມາດຮ່ວມກັນ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ວິສາຫະກິດຈີນໄດ້ອົບຮົມສ້າງຜູ້ມີຄວາມຮູ້ຄວາມສາມາດດ້ານພະລັງງານໃໝ່ໃຫ້ແກ່ລາວ, ນຳໃຊ້ເຕັກໂນໂລຊີຕ່າງໆ ເຊັ່ນ ກວດກາດ້ວຍເຮືອບິນບໍ່ມີຄົນຂັບເປັນຕົ້ນ, ຊ່ວຍປະເທດສະມາຊິກອາຊຽນຍົກສູງປະສິດທິພາບດ້ານການບຳລຸງຮັກສາລະບົບໄຟຟ້າ, ສ້າງວຽກງານເຮັດງານທັງຫຼາຍຫຼວງຫຼາຍໃນການກໍ່ສ້າງໂຄງການ. ແນວຄິດຮ່ວມມືທີ່ວ່າສອນວິທີຫາປາໃຫ້ຜູ້ອື່ນແບບນີ້ ເຮັດໃຫ້ສາຍສົ່ງໄຟຟ້າສາມາດສົ່ງໄຟຟ້າໄດ້ຢ່າງມີປະສິດທິພາບສູງ, ທັງໄດ້ເສີມຮອຍມິດຕະພາບໃນທ່າມກາງການຖ່າຍທອດເຕັກໂນໂລຊີ ແລະ ໄດ້ເພີ່ມຕື່ມເນື້ອໃນການພັດທະນາສີຂຽວເຂົ້າໃສ່ເຂດການຄ້າເສລີຈີນອາຊຽນ 3.0. ອາຊຽນໄດ້ສະເໜີເປົ້າໝາຍວ່າ ເມື່ອຮອດປີ 2030 ຈະເຮັດໃຫ້ພະລັງງານໝູນວຽນກວມເອົາກຳລັງຕິດຕັ້ງການຜະລິດໄຟຟ້າເຖິງ 45%. ຂະນະທີ່ຈີນກໍໄດ້ວາງແຜນກຳລັງຕິດຕັ້ງການຜະລິດໄຟຟ້າພະລັງງານລົມ ແລະ ພະລັງງານແສງອາທິດໃຫ້ໄດ້ເຖິງ 3.6 ລ້ານກິໂລວັດເມື່ອຮອດປີ 2025. ວິໄສທັດສີຂຽວດັ່ງກ່າວຂອງສອງຝ່າຍແມ່ນສອດຄ່ອງກັນໃນລະດັບສູງ. ການສ້າງສາຍສົ່ງ 16 ເສັ້ນຢ່າງສຳເລັດແມ່ນພຽງຈຸດເລີ່ມຕົ້ນເທົ່ານັ້ນ, ຄຽງຄູ່ກັບແຜນດຳເນີນງານການຮ່ວມມືພະລັງງານຈີນອາຊຽນໄດ້ຮັບຄວາມຄືບໜ້າ ແລະ ສູນການຮ່ວມມືພະລັງງານສະອາດຈີນອາຊຽນໄດ້ຮັບການປັບປຸງໃຫ້ສົມບູນຂຶ້ນ. ການເຊື່ອມຈອດພະລັງໄຟຟ້າໃນພາກພື້ນຈະໄດ້ຮັບການພັດທະນາໄປຕາມທິດທາງທີ່ມີປະສິດທິພາບສູງກວ່າເກົ່າ ແລະ ອັດສະລິຍະທີ່ມີລະດັບສູງກວ່າເກົ່າ. ບົນເສັ້ນທາງການພັດທະນາສີຂຽວເສັ້ນນີ້ຕໍ່ໄປ, ການຮ່ວມມືກັນລະຫວ່າງສອງຝ່າຍຍ່ອມຈະສາມາດທຸ່ມເທພະລັງຊຸກດັນອັນແຂງແຮງເຂົ້າໃສ່ເສດຖະກິດຂອງພາກພື້ນ. ລັດຖະມົນຕີກະຊວງປ້ອງກັນປະເທດ ລົງຕິດຕາມການຫັດແອບບັນດາກ້ອນກຳລັງສວນສະໜາມ. ວັນທີ 7 ພະຈິກ 2025, ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ລົງຕິດຕາມການຫັດແອບຂອງບັນດາກ້ອນກຳລັງຢູ່ສະໜາມຫັດແອບຫຼັກ 27. ໃນນີ້ມີບັນດາກ້ອນກຳລັງປ້ອງກັນຊາດ, ກ້ອນກຳລັງຫ້ອງວ່າການສູນກາງພັກ, ກ້ອນກຳລັງກະຊວງຍຸຕິທຳ, ກ້ອນກຳລັງນະຄອນຫຼວງວຽງຈັນ, ກ້ອນກຳລັງສູນກາງຊາວໜຸ່ມ, ກ້ອນກຳລັງເຍົາວະຊົນ ແລະ ກ້ອນກຳລັງສະຫະພັນແມ່ຍິງລາວ. ໃນໂອກາດນີ້, ພົນໂທ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຊົມເຊີຍຕໍ່ຄະນະຮັບຜິດຊອບແຕ່ລະພາກສ່ວນ ແລະ ພະນັກງານຫັດແອບສວນສະໜາມທຸກຄົນທີ່ມີຄວາມບຸກບືນຫ້າວຫັນ, ມີຄວາມພະຍາຍາມ, ສາມາດຜ່ານຜ່າອຸປະສັກນານາປະການ, ຫັດແອບໄດ້ຕາມແຜນການ, ຕາມຄຳສັ່ງຂອງຜູ້ບັນຊາ, ພ້ອມທັງສະແດງຄວາມຊົມເຊີຍບັນດາຄະນະນຳທີ່ໄດ້ເອົາໃຈໃສ່ປັບປຸງບັນດາຂໍ້ຄົງຄ້າງ ຕາມທີ່ຂັ້ນເທິງແນະນຳ ເປັນຕົ້ນ ຈັງຫວະບາດກ້າວຂາ, ແຂນ, ເຕັກນິກ ແລະ ອື່ນໆ. ຜ່ານການສະແດງທົດລອງມາຫຼາຍຄັ້ງ, ເຫັນວ່າມີຄວາມເປັນເອກະພາບກັນຫຼາຍແລ້ວ, ແຕ່ຢາກໃຫ້ດີຂຶ້ນຫຼາຍກວ່າເກົ່ານັ້ນ, ຄະນະຊີ້ນຳທຸກພາກສ່ວນ, ຜູ້ບັນຊາແຕ່ລະກ້ອນ ໃຫ້ສືບຕໍ່ບຸກບືນ, ປັບປຸງຂໍ້ຄົງຄ້າງ ເພື່ອໃຫ້ມີຄວາມງົດງາມ, ເປັນເອກະພາບ, ເຂັ້ມແຂງ, ສະແດງໃຫ້ເຫັນເຖິງຄວາມເຂັ້ມແຂງຂອງກອງທັບ, ເຫັນໄດ້ເຖິງຄວາມມີລະບຽບວິໄນຂອງກອງທັບ. ຂໍໃຫ້ທຸກຄົນຕັ້ງໃຈ, ອົດທົນ, ສູ້ຊົນ, ສືບຕໍ່ປັບປຸງບ່ອນໃດທີ່ຕົນເອງຮູ້ສຶກວ່າຍັງບໍ່ທັນເຮັດໄດ້ດີ, ຍັງບໍ່ທັນມີຄວາມເຂັ້ມແຂງໃຫ້ດີກວ່າເກົ່າ, ເພື່ອຮັບປະກັນໃຫ້ມື້ສວນສະໜາມສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຫຼື ວັນຊາດ ທີ 2 ທັນວາ ຄົບຮອບ 50 ປີ ມີຜົນສຳເລັດຢ່າງຈົບງາມ, ສົມກັບພັກລັດ ແລະ ປະຊາຊົນບັນດາເຜົ່າເຊື່ອໝັ້ນ ແລະ ລໍຄອຍ. ຂ່າວ, ພາບ, ທຳໄຕ ຈັນນະຄອນ.